ເອົາ ອັນນີ້ເຈົ້າຄືມາຢູ່ເຮືອນນີ້ຊັ້ນນະ? ນີ້ມາຢູ່ເຮືອນອ້າຍ ເພາະວ່າຜົວເຮົາກັບມາແລ້ວ. ອໍ ແມ່ນຜູ້ຢູ່ຫັ້ນນະ? ແມ່ນ. ແລ້ວເຈົ້າບໍ່ຢູ່ນຳລາວ? ບໍ່ ຢູ່ນຳກັນກະມີແຕ່ເຈັບເນື້ອເຈັບຕົວ. ອໍ ເຂົາມັກຕີເດ້ ມີຫຍັງເຂົາກະ ເພິ່ນມັກຕີມັກທຳຮ້າຍເນາະ. ແມ່ນ. ກໍເລີຍວ່າບໍ່ຢູ່ ມາຢູ່ເຮືອນຫຼັງນີ້. ອັນນີ້ແມ່ນເຮືອນຜູ້ໃດ? ເຮືອນອ້າຍ. ອໍ ເຮືອນພີ່ອ້າຍ. ສະບາຍດີເດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະຕອນນີ້ບ່າວລີກໍເດີນທາງມາຮອດທີ່ເຮືອນຂອງນ້ອງບົວເນາະ ພໍ່ແມ່ພີ່ນ້ອງ ທີ່ວ່າໃນຄລິບທີ່ແລ້ວຫັ້ນ ເຮົາມາເຫັນກໍຄືເພິ່ນຢູ່ໃນສະພາບເຮືອນແບບ ໂອ້ ແບບຢູ່ບໍ່ໄດ້ເລີຍນະ ສະພາບເຮືອນເນາະ ແບບເປໝົດເນາະ ໂປດເພໝົດເນາະ ຢູ່ກັບລູກນ້ອຍ ພໍ່ແມ່ພີ່ນ້ອງ. ກະຫຼາຍຄົນເຫັນກະບໍ່ເຊື່ອໃນສາຍຕາເນາະ ວ່າມັນເປັນແບບນີ້ແທ້ບໍ່ນະ. ບ່າວລີກໍເລີຍໄດ້ກັບມາອີກເທື່ອໜຶ່ງ ເພາະວ່າມີທາງຜູ້ໃຫຍ່ໃຈບຸນເພິ່ນໄດ້ສົ່ງເງິນມາໃຫ້ເນາະ ເອົາໄວ້ຊື້ແນວຢາກແນວກິນສູ່ລູກສູ່ເຕົ້ານີ້ແຫຼະເນາະ. ບ່າວລີກະເດີນທາງມາຄັ້ງນີ້ເປັນຄັ້ງທີສອງເນາະ. ຄັ້ງທີໜຶ່ງເຮົາມາເພິ່ນບໍ່ຢູ່ ເພິ່ນໄປເສຍຫຍ້າສວນເນາະ. ແຕ່ວ່າຄັ້ງນີ້ເຮົາກະໄດ້ມາຕື່ມ ເພາະວ່າມື້ນີ້ບໍ່ມີຝົນເນາະ ເພາະຊ່ວງນີ້ຫັ້ນຝົນມາຕະຫຼອດ ພໍ່ແມ່ພີ່ນ້ອງ ແບບຝົນຕະຫຼອດເນາະ ຈົນວ່າໄປມາທາງໃດບໍ່ໄດ້ເນາະ. ຕອນນີ້ກະເພິ່ນແຈ້ງມາວ່າປະມານວັນທີ 18 ຫາວັນທີ 21 ເນາະ ຈະມີຝົນຕົກໜັກຕື່ມເນາະ. ກະບ່າວລີກະຍາດແຍ່ງເວລາເນາະ ມາໃຫ້ເພິ່ນແຫຼະ ເພາະວ່າຜູ້ໃຫຍ່ໃຈບຸນເພິ່ນສົ່ງມາ ເພິ່ນກະໜ້າຈະລໍຖ້າເບິ່ງຢູ່ນະເນາະ. ຄົນຄອງກໍຄອງຢູ່ນະ ເຮົາກະຢາກມາແບບໃຫ້ເພິ່ນ ແຕ່ວ່າສະຖານະການ ແລ້ວກະບວກກັບຝົນເນາະ ມັນບໍ່ເອື້ອອຳນວຍພໍປານໃດໃນຊ່ວງນີ້ເນາະ. ບ່າວລີກໍຕ້ອງກາບຂໍໂທດຂໍອະໄພນຳເພິ່ນຫຼາຍໆເນາະ. ກະບໍ່ເປັນຫຍັງ ສຳລັບຄລິບນີ້ເນາະ ບ່າວລີກໍມາເຫັນເພິ່ນເປັນທີ່ຮຽບຮ້ອຍເນາະ. ດຽວເຮົາຈະເຂົ້າໄປອູ້ໄປລົມນຳເພິ່ນເນາະ ແລ້ວກະໄປເບິ່ງນຳກັນວ່າຈຳນວນເງິນທີ່ຜູ້ໃຫຍ່ໃຈບຸນສົ່ງມາໃຫ້ຫັ້ນເນາະ ຈະມີເທົ່າໃດ ແລ້ວກະຜູ້ໃຫຍ່ໃຈບຸນຄືທ່ານໃດເນາະ. ໄປເບິ່ງໄປຊົມພ້ອມໆກັນເນາະ. ນີ້ເນາະ ພໍ່ແມ່ພີ່ນ້ອງ ກໍຄືໃນນະຕອນນີ້ເນາະ ບ່າວລີມາຮອດນີ້ເຮືອນຂອງເພິ່ນເປັນທີ່ຮຽບຮ້ອຍ ແຕ່ວ່າເຫັນຜູ້ຊາຍຢູ່ຫັ້ນຄົນໜຶ່ງ ພໍ່ແມ່ພີ່ນ້ອງເນາະ. ບ່າວລີກະບໍ່ຮູ້ວ່າແມ່ນໃຜຫັ້ນນະ ແຕ່ວ່ານ້ອງບົວມາຢູ່ພີ້ ພໍ່ແມ່ພີ່ນ້ອງເນາະ ເຮືອນນ້ອງບົວ ນ້ອງບົວມາຢູ່ພີ້ເນາະ ນ້ອງບົວກັບລູກຫັ້ນນະ. ແຕ່ວ່າອັນນີ້ແມ່ນເຮືອນເພິ່ນເນາະ ແຕ່ວ່າມີຜູ້ຊາຍ ບໍ່ຮູ້ວ່າແມ່ນຜົວເພິ່ນບໍ່ເນາະ ເຮົາກໍບໍ່ແນ່ໃຈເນາະ ເພາະວ່າເຮົາມາຊຸດທີ່ແລ້ວຫັ້ນບໍ່ເຫັນຜົວເພິ່ນຫັ້ນນະ ກໍເລີຍວ່າບໍ່ຮູ້ເນາະ ບໍ່ຮູ້ວ່າເພິ່ນເຮັດຫຍັງຢູ່ ຕີເຫຼັກຕີພ້າຕີມີດບໍ່ເນາະ. ເຮົາກໍບໍ່ຄ່ອຍຈະກ້າເຂົ້າໄປພໍປານໃດເນາະ. ໂອເຄເນາະ ດຽວເຮົາເຂົ້າໄປອູ້ໄປລົມນຳນ້ອງບົວເລີຍເນາະ ວ່າເປັນຈັ່ງໃດ. ຕອນນີ້ນ້ອງບົວຢູ່ເຮືອນຫຼັງນີ້ ພໍ່ແມ່ພີ່ນ້ອງ ເພິ່ນບອກວ່າໃຫ້ເຮົາມາລົມຢູ່ພີ້ເນາະ. ໂອເຄ ດຽວເຮົາຂຶ້ນເມືອເລີຍເນາະ. ໂອ້ ມີອັນນ່າ ມີໃບໄມ້ເນາະ ໃບໄມ້ຢູ່ນີ້ ຂຶ້ນເມືອໄດ້ບໍ່? ບໍ່ຄະລຳຕິ? ຄືມີໃບໄມ້ໃບຕອກຕິດຢູ່ນີ້. ອໍ ໂດຍ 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 ໂດຍ. ສະບາຍດີອ້າຍ. ໂດຍ ສະບາຍດີ. ເຮັດຫຍັງຢູ່ນີ້ນະ? ນັ່ງຫຼິ້ນ. ນັ່ງຫຼິ້ນ. ໂອ້ຍ ອາລົມດີແທ້ ອາລົມດີແທ້ ຍິ້ມຍ້ວຍໆເລີຍເນາະ. ຊື່ແມ່ນຫຍັງລະ? ເຮົາລືມແລ້ວ. ຊື່ເອື້ອ. ເອື້ອ. ເອື້ອເນາະ. ນີ້ ເຈົ້າຫຍັບມານັ່ງຫັ້ນກໍໄດ້. ໂດຍ ໄປຫຍັງມາມື້ນີ້? ບໍ່ໄດ້ໄປຫຍັງ ມີແຕ່ກິນເຂົ້າແລ້ວນອນ. ເຈົ້າບໍ່ໄດ້ໄປທາງໃດ? ບໍ່. ເອົາລູກເນາະ. ເທີ ມາຊຸດທີ່ແລ້ວໄດ້ຍິນຂ່າວວ່າເປັນມາຫຍັງເກາະ? ຕົກຂຸມມັນ. ຕົກຂຸມມັນ. ແມ່ນ. ເຈັບ. ສົບພຸ້ນຢູ່ໃນສັກຢູ່ແຄມໃຫ້ລູກແຄມບ້ານນີ້. ເຂົາຂຸດມັນແຕ່ປີກາຍພຸ້ນ ແລ້ວເຂົາມີໃບໄມ້ຢູ່ກອງ ແລ້ວບໍ່ເຫັນ. ແລ້ວໄປຕົກໃສ່ຂຸມຫັ້ນ. ເຈັບຫຼາຍບໍ່? ກໍເຈັບຫຼາຍ ນັ້ນມັນກໍບວມຫຼາຍ. ອໍ ແຕ່ບໍ່ໄດ້ໄປ. ເຈັບຂາ ເຈັບແຂ້ງ ຫົວເຂົ່າ. ເຈັບຫົວເຂົ່າ. ເຈັບຫົວເຂົ່າເນາະ. ໂອ້ ຂຸມມັນຫັ້ນ ມັນປາຫັ້ນແມ່ນບໍ່? ມັນປາຫັ້ນແມ່ນຕິ? ແມ່ນ. ເລິກເດ້. ເລິກສຸດເລີຍ. ຢູ່ສວນຢາງພາລາກໍເຫັນເຂົາຂຸດຫັ້ນ ເປັນຂຸມບັກເລິກໆ ຕົກກໍຊິເຈັບແທ້ໂອ້ຫັ້ນນະ. ເອົາ ອັນນີ້ເຈົ້າຄືມາຢູ່ເຮືອນນີ້ຊັ້ນນະ? ນີ້ມາຢູ່ເຮືອນອ້າຍ ເພາະວ່າຜົວເຮົາກັບມາແລ້ວ. ອໍ ແມ່ນຜູ້ຢູ່ຫັ້ນນະ? ແມ່ນ. ແລ້ວເຈົ້າບໍ່ຢູ່ນຳລາວ? ບໍ່ ຢູ່ນຳກັນກະມີແຕ່ເຈັບເນື້ອເຈັບຕົວ. ອໍ ເຂົາມັກຕີເດ້ ມີຫຍັງເຂົາກະ ເພິ່ນມັກຕີມັກທຳຮ້າຍເນາະ. ກໍເລີຍວ່າບໍ່ຢູ່ ມາຢູ່ເຮືອນຫຼັງນີ້. ອັນນີ້ແມ່ນເຮືອນຜູ້ໃດ? ເຮືອນອ້າຍ. ອໍ ເຮືອນພີ່ອ້າຍ. ເຮືອນອ້າຍ ໂດຍ ເຮືອນແມ່. ອໍ ໂດຍ ໂດຍ ໂດຍ. ເພິ່ນກັບມາດົນແລ້ວບໍ່? ກໍດົນແລ້ວ. ດົນແລ້ວເນາະ. 20 ປາຍມື້ແລ້ວ. ອໍ ສຳພໍຢູ່ ເຮົາມາເຮົາບໍ່ຮູ້ວ່າແມ່ນໃຜ. ແລ້ວບໍ່ໄດ້ເວົ້າ ບໍ່ໄດ້ວ່າກັນແທ້ຕິ? ບໍ່ເວົ້າວ່າ ເພາະວ່າພໍ່ແມ່ເຂົາກໍບໍ່ຟັງ ເຂົາກໍໜີໄປຢູ່ນຳພໍ່ແມ່ ພໍ່ແມ່ລາວໄລ່ລາວ ລາວກັບມາ. ອໍ ເຂົາໄປໝົດ ບໍ່ມີໃຜຢູ່ເຮືອນ ເຂົາຢູ່ປະຕູອັນນັ້ນ ຢູ່ເຮືອນຄົວພຸ້ນ ມີເຂົ້າສານມີຫຍັງເຂົາກໍເອົາໄປໝົດ. ອໍ ເນາະ ເປັນແບບນັ້ນໄປ ພໍ່ແມ່ພີ່ນ້ອງ. ອ້າຍເຮົາເວົ້າເຂົາກໍບໍ່ຢ້ານ ແມ່ເວົ້າເຂົາບໍ່ຢ້ານ. ເນາະ ເຈົ້າກໍເລີຍວ່າມາຢູ່ນີ້ຊະເນາະ ປອດໄພເນາະ. ນີ້ມາຢູ່ນຳອ້າຍ. ພຸ້ນ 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 ພຸ້ນ. ເອື້ອ ເອື້ອ ເອີ ເອີຍ ອາລົມດີແທ້. ໂທລະສັບນີ້ເຂົາຢາກຈັບ ເນາະ ຮູ້ຫຼິ້ນໂທລະສັບແລ້ວນະ ຮູ້ຫຼິ້ນໂທລະສັບແລ້ວ. ນີ້ນຳມານີ້ ນີ້ ໂອ້ ບໍ່ຢ້ານເນາະ. ບໍ່ຮູ້ຢ້ານໃຜ. ເອົາຫຍັງ ເອົາ ຊິເອົາຫຍັງນີ້ມາຄົ້ນຖົງແລ້ວນີ້. ຈົນລູກພີ່ລູກນ້ອງເຂົາມານັ່ງ ເຂົາຈັບໂທລະສັບ ເຂົາຖາມ ເຂົາບໍ່ໃຫ້ເຂົາຈັບ ປະໂທ້ ຫາຍຊື່. ນີ້ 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 ປາໄຕເປັນເລະ ໄກ່ກີ້ ໄກ່ກີ້ ຄານມາຫາເຮົາກໍພໍ່ແມ່ພີ່ນ້ອງນີ້ ບໍ່ໄດ້ຢ້ານເດ້. ຖ້າປົກກະຕິຄົນອື່ນແມ່ນຢ້ານ ກໍເຫັນເຮົານະ ອັນນີ້ຄານມາຫາ. ບອກຟັງຢູ່ຕິ? ບໍ່ຂີ້ໄຫ້ຕິ? ບໍ່ ຂີ້ໄຫ້ເນາະ ລ້ຽງງ່າຍຢູ່ຊັ້ນນະ. ເຂົາໄຫ້ເຂົາກໍໄຫ້ ຍາມເຂົາຢາກນອນ. ຢາກນອນ ຢາກກິນນົມແລ້ວເນາະ. ດີລະ ສະບາຍໜ້ອຍໜຶ່ງ. ເອົາ ສະແດງວ່າດຽວນີ້ເຈົ້າກໍບໍ່ມີເຮືອນຢູ່ເນາະ? ແມ່ນ. ມາອາໄສຢູ່ນຳອ້າຍນຳເອື້ອຍໄດ້ເນາະ. ສ່ຳລູກນ້ອຍຕື່ມເນາະ ໄປທາງໃດກໍຍາກເນາະ ບໍ່ໄດ້ໄປເຮັດໄປຫາຫຍັງ. ຢູ່ໄປກໍທຸກໃຈໄປ ມີແຕ່ກິນເຂົ້າແລ້ວຢູ່ແບບນີ້ກໍຢ້ານເຂົາຫາຍ. ໂດຍ ໂດຍ ໂດຍ. ເທື່ອແລ້ວຂ້ອຍກໍມາແຕ່ບໍ່ເຫັນເຈົ້າ ເຂົາວ່າເຈົ້າໄປໄຮ່ໄປຫຍັງນີ້ແຫຼະ ແລ້ວກໍກັບໄປ. ເທື່ອນີ້ຈຶ່ງມາຕື່ມ ມາກໍລຳບາກທາງເນາະ. ແມ່ນ. ໂອ້ ເສັ້ນທາງນະ ຝົນຕົກຫຼາຍໂພດ ທາງເປື່ອຍໝົດ. ມາກໍມື່ນໆ. ໂອ້ ຮ້ອນຕິລູກອະ ເບິ່ງດູແດດຕອງຫົວນີ້. ຮ້ອນຕິ ຫົວໂລ້ນນີ້ຮ້ອນຕິ. ມາຄົ້ນຖົງນີ້ນີ້ ຮ້ອນຕິນະ? ບໍ່ຮ້ອນນະ? ບໍ່ຮ້ອນ. ນີ້ ນີ້ ມັກກັນນະ. ມາເທື່ອແລ້ວອັນ ພໍດີມີຜູ້ໃຫຍ່ໃຈບຸນເພິ່ນເຫັນ ເພິ່ນສົງສານເຈົ້າຫັ້ນນະ ເພິ່ນກໍເລີຍວ່າຢາກສົ່ງເງິນມາຊ່ວຍເຫຼືອ ໃຫ້ຊື້ຢູ່ຊື້ກິນນີ້ແຫຼະ. ເຮົາກໍເລີຍວ່າໄດ້ເອົາມາໃນມື້ນີ້ ເທື່ອແລ້ວມາບໍ່ເຫັນເດ້. ເຄີຍບໍ່? ເຄີຍມີຄົນມາຊ່ວຍເຫຼືອບໍ່? ບໍ່. ບໍ່ມີອະ? ບໍ່ເຄີຍຈັກເທື່ອ? ບໍ່. ຕັ້ງແຕ່ເກີດມານະ? ອ ມີແຕ່ເຂົາມາຊ່ວຍ ຊ່ວຍເລື່ອງເຕົາໂລເຕົາເອີຍຫຍັງ. ອໍ ຊື້ເຕົາໂລດັງໄຟເນາະ ມາໃຫ້. ເຂົ້າ ເງິນເຮົາກໍກະຈາຍໃຫ້ ແຕ່ພໍ່ເຮົາກໍເອົາໄປຂາຍກິນ. ອໍ ຕອນແລກຫັ້ນເຂົາກໍເຮັດເປັນເຫຼັກເສດ ໄປຂາຍ. ດັງໄຟແຮງໆ ແລ້ວເອົາເຕົາເຫຼັກຫັ້ນໃສ່ຈົນມັນກະດ້າງໝົດ ແລ້ວກໍເອົາຟືນເອົາຫຍັງທັບໃຫ້ມັນແຕກ ແລ້ວກໍເອົາໃສ່ເປົາໄປຂາຍເຫຼັກເສດ. ອໍ ບໍ່ມີຫຍັງເຫຼືອແລ້ວເນາະ ຊະເນາະ ຢູ່ເຮືອນເນາະ. ນັບແຕ່ເຫຼັກສວນເຫຼັກເອີຍຫຍັງ ເຂົາມັກເຜົາເຮັດຈັ່ງນັ້ນ ໄປຂາຍເຫຼັກເສດ. ເຈົ້າ ແລ້ວຊັ້ນກໍຢູ່ນຳລູກເອົາ ເຈົ້າກໍເນາະ. ມີຜູ້ໃຫຍ່ໃຈບຸນເພິ່ນສົ່ງເງິນມາໃຫ້ 2,000 ບາດເດີ 2,000 ບາດ ໄດ້ຢູ່ 1,300,000 ກີບ. ໂດຍ ລອງນັບເບິ່ງ ຄົບບໍ່? ຄົບເນາະ. ອັນນີ້ຫັ້ນເປັນເງິນຜູ້ໃຫຍ່ໃຈບຸນເພິ່ນ ກໍຄືທາງພະມະຫາຈາກສະເຊິງເຊົາ ເພິ່ນຢູ່ທາງປະເທດໄທເນາະ. ດີໃຈບໍ່? ດີໃຈ. ດີໃຈເນາະ. ໂດຍ. ເຄີຍມີຄົນມາຊ່ວຍຫຼາຍສ່ຳນີ້ບໍ່? ບໍ່. ບໍ່ມີ. ຄັ້ງແລກໃນຊີວິດເນາະ. ແມ່ນ ຄັ້ງແລກໃນຊີວິດກໍດີໃຈສຸດ. ດີໃຈເນາະ. ເອົາ ຂອບໃຈເພິ່ນແລ້ວ. ຂໍຂອບໃຈຜູ້ໃຫຍ່ໃຈບຸນທີ່ສົ່ງເງິນໃຫ້ລູກໃຫ້ຫຼານໄດ້ມີຢູ່ມີກິນ ຂໍໃຫ້ມີສຸຂະພາບແຂງແຮງ ຂໍໃຫ້ ຂໍໃຫ້ລ່ຳຂໍໃຫ້ລວຍຕໍ່ໄປເນາະ. ຂໍໃຫ້ລ່ຳໃຫ້ລວຍຕໍ່ໄປ ມີອາຍຸຍືນຍາວ ໂດຍ 100 ປີ 1000 ປີ. ໂດຍ ໂອ ສາທຸ ຂອບໃຈຫຼາຍໆ. ໂດຍ ໂດຍ ກະເຮົາກໍດີໃຈທີ່ໄດ້ຊ່ວຍເຫຼືອເຈົ້າແດ່. ໂດຍ. ພໍໄດ້ຊື້ແນວຢູ່ແນວກິນໃຫ້ລູກໃຫ້ເຕົ້າຫັ້ນແຫຼະເນາະ. ເຖິງວ່າເຮົາຊິບໍ່ມີບ່ອນຢູ່ບ່ອນນັ້ນ ເພິ່ນກໍຍັງສົ່ງເງິນສົ່ງຫຍັງມາຊ່ວຍເຫຼືອເຮົາເນາະ. ຢາກ ຂອບໃຈຫຼາຍໆ. ຖ້າວ່າມີຜູ້ໃຫຍ່ໃຈບຸນຊ່ວຍເຫຼືອເຈົ້າຕື່ມ ຢາກໄດ້ມາຫຍັງບໍ່? ໜັກໆກໍຢາກໄດ້ເຮືອນນີ້ເດ້ ຢາກໄດ້ເຮືອນ. ອໍ ໂດຍ ໂດຍ ຢາກໄດ້ເຮືອນຢູ່ນີ້ແຫຼະເນາະ. ຢູ່ນຳເຂົາກໍລຳບາກ. ຢູ່ນຳຜົວກໍບໍ່ຖືກກັນເດ້. ມື້ນີ້ມາຢູ່ນຳອ້າຍ ອ້າຍຫັ້ນດີ ເຂົາບໍ່ໃຫ້ ແຕ່ກໍຢ້ານເມຍ. ແມ່ນແລ້ວເນາະ ຄົນເພິ່ນ ໂອ້ຍ ລຸກຂຸນແຂ້ງ ລຸກຂຸນແຂ້ງ. ໂອ້ ມາລຸກຂຸນແຂ້ງກັນເລີຍ. ເຫງົາ ເຫງົາ. ກະແມ່ນຄືຄວາມເຈົ້າວ່າແຫຼະ ເພາະວ່າອ້າຍກະແມ່ນຢູ່ ເປັນຄົນເຮົາເນາະ ແຕ່ວ່າກໍເອື້ອຍ ມາແຕ່ງ ມາແຕ່ງ ໄອ້ໃພ້ກໍເປັນຄົນເພິ່ນເນາະ. ຢູ່ດົນໄປກໍຢ້ານເພິ່ນຊິເວົ້າແນວນີ້ແນວນັ້ນເນາະ. ແມ່ນ. ຢູ່ນຳກັນດົນກະບໍ່ດີ. ໂດຍ ແມ່ນເນາະ ແມ່ນເນາະ. ຂອບໃຈເນີທີ່ຊ່ວຍຫຼານ ໃຫ້ຫຼານມີຢູ່ມີກິນນະ. ໂດຍ. ຂໍໃຫ້ລ່ຳໃຫ້ລວຍເນີ ນີ້. ກະນັ້ນນະ ຖ້າວ່າມີຜູ້ໃຫຍ່ໃຈບຸນເນາະ ເພິ່ນຊ່ວຍມາຕື່ມ ເຮົາກໍຊິໄດ້ເຂົ້າມາ. ກະຫຼັກໆກໍຢາກໄດ້ເຮືອນແຫຼະເນາະ ເພາະວ່າບໍ່ມີເຮືອນຢູ່ໃນນະຕອນນີ້ເນາະ. ແມ່ນ. ກໍມີເຮືອນຈັກຫຼັງໜຶ່ງ ພາລູກພາເຕົ້າຢູ່ກໍດີໃຈແລ້ວເນາະ. ເນາະ ພໍ່ແມ່ພີ່ນ້ອງ ເພິ່ນກໍຢາກໄດ້ເຮືອນຢູ່ນີ້ແຫຼະ ເພາະວ່າຢູ່ກັບຜົວ ຜົວກໍຕີຫັ້ນນະເນາະ. ແມ່ນ. ມີຢູ່ບໍ່ດິນຊິຕັ້ງເຮືອນ? ກໍມີ. ມີຢູ່ເນາະ. ເປັນດິນຂອງເຈົ້າຢູ່ຕິ? ແມ່ນ ດິນຂອງແມ່ຫັ້ນແຫຼະ. ອໍ ນ້ອຍເຂົາຍາດ. ໂດຍ ໂດຍ ໂດຍ. ແຕ່ວ່າບໍ່ມີເງິນມີຫຍັງທີ່ຈະຕັ້ງເນາະ. ເອົາໄວ້ແມ້ ລູກຫຼິ້ນຈິກໆຕິ. ນີ້ໆ ເອົາໄວ້ຊື້ຂະໜົມແມ້. ຮູ້ດີຈັກເນາະ. ຮູ້ດີຈັກເນາະ. ທຸໆແມ້ລູກ ທຸໆແມ້. ຂອບໃຈ. ຈິກແທ້ແນວນັ້ນນະ. ເອົາ ວ່າຊັ້ນ ເຮົາກໍຈະໄດ້ກັບກ່ອນເດີ. ໂດຍ ໂດຍ ມື້ໜ້າມື້ໃນ ບໍ່ເປັນຫຍັງ. ບໍ່ມີຫຍັງກິນ. ໂດຍ ບໍ່ເປັນຫຍັງ ຂອບໃຈຫຼາຍໆ. ມື້ໜ້າມື້ໃນ ຖ້າມີຄ່ອຍເຂົ້າມາຕື່ມເດີ. ໂດຍ ຢູ່ດີມີແຮງ ເບິ່ງລູກເບິ່ງເຕົ້າເດີ. ໂດຍ ອ້າຍກໍຄືກັນ. ໂດຍ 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 ຂອບໃຈຫຼາຍໆເດີ ໂດຍ ຜູ້ໃຫຍ່ໃຈບຸນ. ບາຍບາຍ. ເດັກນ້ອຍເນາະ ເອື້ອ ກຳລັງໜ້າຮັກ ພໍ່ແມ່ພີ່ນ້ອງ. ກະໂອເຄ ພໍ່ແມ່ພີ່ນ້ອງ ບ່າວລີກະຮູ້ຄ່າວໆແລ້ວເນາະ. ເພິ່ນກຳລັງເຮັດອີ່ຫຍັງຮູ້ເນາະ ຢູ່ຫັ້ນ. ກະເລື່ອງລາວມັນເປັນແບບນີ້ນີ້ເອງເນາະ ພໍ່ແມ່ພີ່ນ້ອງ. ກໍຄືຕອນທຳອິດເພິ່ນຢູ່ນີ້ເນາະ ຢູ່ເຮືອນຫຼັງນ້ອຍໆນີ້ແຫຼະ ຢູ່ນີ້ເນາະ. ແຕ່ວ່າເພິ່ນກັບຜົວເພິ່ນຜິດກັນເນາະ ຜິດກັນ ບັດນີ້ຜົວເພິ່ນກໍໄດ້ກັບໄປບ້ານເນາະ ແຕ່ວ່າໄປພຸ້ນກະບໍ່ຖືກກັບພໍ່ແມ່ຫັ້ນນະ ໄດ້ກັບມາຕື່ມ. ແລ້ວບັດນີ້ທາງນ້ອງບົວເນາະ ເພິ່ນກະຂີ້ຢ້ານຫັ້ນນະ ຢູ່ກໍທັບກໍຕີເນາະ. ເພິ່ນກໍເລີຍພາລູກເນາະ ຍ້າຍມາຢູ່ເຮືອນຫຼັງນີ້ນຳພີ່ອ້າຍເນາະ ພໍ່ແມ່ພີ່ນ້ອງ. ອັນນີ້ເປັນເຮືອນພີ່ອ້າຍເພິ່ນເນາະ. ເພິ່ນກໍວ່າຢູ່ໄດ້ຢູ່ ແຕ່ວ່າຢູ່ດົນກໍຂີ້ຢ້ານເນາະ ບໍ່ແມ່ນຂີ້ຢ້ານ ແບບເກງໃຈເພິ່ນຫັ້ນນະ ມັນບໍ່ແມ່ນເຮືອນຕົວເອງເນາະ ເປັນເຮືອນຂອງພີ່ອ້າຍຫັ້ນນະ. ຢ້ານທາງເອື້ອຍໃພ້ເນາະ ຊິເວົ້າແນວນີ້ແນວນັ້ນເນາະ. ເພິ່ນກໍບໍ່ສາມາດທີ່ຈະຢູ່ເຮືອນຫຼັງນີ້ຕໍ່ໄປເນາະ. ເພິ່ນກໍຫຼັກໆກໍຄືຢາກໄດ້ເຮືອນເນາະ ພໍໃຫ້ລູກໃຫ້ເຕົ້າໄດ້ຢູ່ນຳກັນນີ້ແຫຼະເນາະ. ກໍຕອນນີ້ເພິ່ນບໍ່ມີເຮືອນ ພໍ່ແມ່ພີ່ນ້ອງເນາະ ແຕ່ວ່າດິນຫັ້ນເພິ່ນວ່າມີຢູ່ ເປັນດິນຂອງແມ່ວ່າຊັ້ນເນາະ. ກໍປະມານນີ້ ພໍ່ແມ່ພີ່ນ້ອງ. ສຳລັບມື້ນີ້ເນາະ ບ່າວລີກໍໄດ້ມາມອບໃຫ້ເປັນທີ່ຮຽບຮ້ອຍເນາະ. ອັນນີ້ເປັນຜົວຂອງເພິ່ນເນາະ ເຮົາກໍບໍ່ກ້າເຂົ້າໄປເນາະ ພໍ່ແມ່ພີ່ນ້ອງເນາະ. ເອົາໄວ້ເຮົາໄປລົມເບິ່ງວ່າເຂົ້າເລື່ອງເຂົ້າລາວບໍ່ ແລ້ວຄ່ອຍເຂົ້າໄປເນາະ. ຖ້າວ່າເຂົ້າໄປແບບນີ້ເລີຍກໍຂີ້ຢ້ານເນາະ ເພິ່ນອາດຈະເປັນຄົນແນວໃດເຮົາກໍບໍ່ຮູ້ຫັ້ນນະເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ບ່າວລີກໍມາຮອດມາເຖິງເປັນທີ່ຮຽບຮ້ອຍເນາະ. ເງິນຂອງຜູ້ໃຫຍ່ໃຈບຸນ ກໍຄືທາງພະມະຫາຈາກສະເຊີງເຊົາເນາະ. ກໍຕ້ອງຂໍຂອບບຸນຂອບຄຸນເພິ່ນ ທີ່ເພິ່ນໄດ້ສົ່ງເງິນມາຈຳນວນຢູ່ທີ່ 2,000 ບາດເນາະ. ບ່າວລີກໍໄດ້ມອບໃຫ້ເພິ່ນເປັນທີ່ຮຽບຮ້ອຍເນາະ. ທາງນ້ອງບົວກໍຕ້ອງຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນເພິ່ນຫຼາຍໆເນາະ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວລີກໍຂໍຝາກທາງ FC ເໝິດສູ່ຜູ້ສູ່ຄົນເນາະ. ຖ້າຫາກວ່າທ່ານໃດຢາກສົມທົບສ້າງເຮືອນໃຫ້ກັບນ້ອງບົວ ພໍ່ແມ່ພີ່ນ້ອງ ເພິ່ນກໍລູກອ່ອນເດ້ເນາະ ໄປຊອກໄປຫາກໍບໍ່ໄດ້ຫັ້ນແຫຼະເນາະ. ກໍຖ້າຫາກວ່າທ່ານໃດຢາກຊ່ວຍເຫຼືອ ກໍສາມາດຕິດຕໍ່ມາຫາບ່າວລີໄດ້ເນາະ ທາງເຟສທາງລາຍທີ່ຂຶ້ນໄວ້ຢູ່ໜ້າຈໍ. ສຳລັບຄລິບນີ້ບ່າວລີກໍຈະໄດ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສະບາຍດີ.